ມື້ນີ້ມາເປັນເສດຖີພີ່ນ້ອງ ມາຊື້ເລກນຳສາວງາມບ້ານຄຳແພນາ. ໂອ້ ນີ້ແຫຼະນີ້ພໍ່ເຖົ້ານີ້. ໂອ້ ພໍ່ເຖົ້າມີລູກສາວງາມແທ້. ໂອ້ ເພິ່ນມາໃຫ້ໂຊກໃຫ້ລາບ ຜູ້ໃດເນາະຊິເປັນເສດຖີມື້ແລງນີ້. ຂ້ອຍ ຂ້ອຍ. ເດ້ແມ່ເຖົ້າບໍ່? ໂອ້ຍ ເຖົ້າຊິເປັນເສດຖີ ມື້ແລງນີ້. ສາວງາມເພິ່ນເອົາມາ ເອົາໂຊກເອົາລາບມາໃຫ້ເນາະ ໃຜຊິລ່ຳຊິລວຍມື້ນີ້. ນີ້ແຫຼະພີ່ນ້ອງເອີຍ ມາລ່ຳມາລວຍ ສາວແສງຫຼ້າເນາະ. ແມ່ນບໍ່ລະ? ອ້າຍເວົ້າຖືກບໍ່ວະ? ເມຂະລາເນາະ. ໂອ້ຍ ເວົ້າຜິດ ໂທດ ໂທດ. ນີ້ ເພິ່ນຂາຍເລກຫົກໂຕ ແລ້ວແຕ່ພີ່ນ້ອງຊິເອົາເນາະ. ອັນນີ້ກໍມາຊື້ເລກບໍ່ດຽວນີ້? ຫ້ວຍ ໂອ້ຍ ເປັນ ເປັນ ມາບອກເລກບໍ່ຈັກລຸງ? ມັນບໍ່ມີຕິເລກງົວເນາະ. ຈັກຫຍັງວະ. ບໍ່ແມ່ນເນາະ ອອກເລກງົວຫະ. ຜູ້ສາວນີ້ ມີຜູ້ບ່າວແລ້ວບໍ່ ຜູ້ສາວນີ້ວະ? ບໍ່ມີ. ບໍ່ມີຫວາ? ໂອ້ຍ ຜູ້ບ່າວຊິໄດ້ມາຊື້ເລກຢູ່ນີ້ຫຼາຍແລ້ວບັດນີ້ນະ. ຊື້ເລກກໍຖືກ 400 ລ້ານ 800 ລ້ານກໍແຕກ ແຕ່ງເອົາ. ຜູ້ບ່າວບ້ານຂ້ອຍແຫຼະ ຊິພາກັນຫຼັ່ງຂຶ້ນມາຈັກໜ້ອຍນີ້. ບ້ານໃດ? ໂອ້ ບ້ານທ່າແພພຸ້ນແຫຼະ ບ້ານອ້າຍ. ສະຫວັນ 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 ຜູ້ບ່າວສະຫວັນໃດ໋. ເອີ ຜູ້ບ່າວສະຫວັນນີ້ ນ້ອງອີ່ຫຍັງເກາະ ນ້ອງເມຂະລາ. ໃກ້ຊິຮຽນຈົບແລ້ວເດນີ້ ມ.7 ບໍ່ອີ່ຫຼະ? ນີ້ໃກ້ຊິຈົບແລ້ວເດີພີ່ນ້ອງ ນີ້. ໃຈ ໝານເດີ. ນັ້ນ ມັນໝານເດີ. ໝານຢູ່ບໍ່ລຸງ? ຫາຈັກແລ້ວ. ເອົາແລ້ວຈັກແລ້ວ. ຫ້ວຍ ເພິ່ນບອກມັນໝານກໍຮັບເອົາໂລດແລ້ວເນາະ.